ອ້າວ. ນັບກ່ອນເຊີ. ວັນຫົກຈຸກເອີຍ ມຶງກູ. ເທົ່າໃດ? 4 ລ້ານເນາະ. ໂອເຄບໍ່? ຄົບບໍ່ມື້ນີ້? ຄົບແລ້ວ ຂອບໃຈ. ເພາະວ່າບ່າວໄທບ້ານນອກຊິຝາກໃຫ້ພໍ່ຕາເພິ່ນຈັດການເຮັດເນາະມື້ອື່ນ ແລ້ວກະໃຫ້ມອບສັງສີໃຫ້ເພິ່ນແລ້ວ ໃຫ້ເພິ່ນຈັດການເຮັດນະພີ່ນ້ອງ. ເພາະວ່າບ່າວໄທບ້ານນອກກໍຕ້ອງໄດ້ເດີນທາງ ກໍໄປຊອກຫາເງິນຫາຄຳນີ້ແຫຼະພີ່ນ້ອງເອີຍເນາະ. ຖ້າຢູ່ເຮືອນກໍຈັກຊິເອົາຫຍັງມາກິນພີ່ນ້ອງເນາະ. ທາງຄອບຄົວກໍຍັງລຳບາກຄືເກົ່າແຫຼະ ກໍບໍ່ຕ່າງຈາກຄອບຄົວພໍ່ຕາດອກພີ່ນ້ອງ. ບ່າວໄທບ້ານນອກຕ້ອງໄດ້ເດີນທາງໄປຫາ. ສະບາຍດີ ສະບາຍດີ ບັນຍາກາດຍາມເຊົ້າພີ່ນ້ອງ ມາພໍ້ກັບບ່າວໄທບ້ານນອກຄືເກົ່າເນາະ. ມື້ນີ້ກະບ່າວໄທບ້ານນອກກະມາທີ່ເຮືອນຂອງພໍ່ຕາຄືເກົ່າພີ່ນ້ອງເນາະ. ຫຼັງຈາກເພິ່ນໃສ່ແປ້ນລົມແລ້ວເບິດແລ້ວທຸກຄົນເນາະ ແລ້ວກະໄດ້ແທກສັງກະສີມາເບິດແລ້ວ ວ່າສັງກະສີຕົກເທົ່າໃດ ຕົກຈັກແມັດເນາະທຸກຄົນ. ກະຢູ່ໃນເຈ້ຍນີ້ແຫຼະເນາະ ເຮົາຈົດເປັນທີ່ລຽບຮ້ອຍແລ້ວທຸກຄົນເນາະ. ກະຄືນີ້ເນາະ ບ່າວໄທບ້ານນອກຊິອ່ານສູ່ຜູ້ໃຫຍ່ໃຈດີຟັງເນາະ. ສັງກະສີທັງໝົດນະ ແມັດ 70 ມີສອງແຜ່ນ ແລ້ວກະແມັດ 90 ສອງແຜ່ນ ແມັດ 50 ມີສີ່ແຜ່ນ ແມັດ 40 ມີສາມແຜ່ນ 3 ແມັດ 80 ເກົ້າແຜ່ນ 4 ແມັດ 4 ແມັດ 3 4 ແມັດ ສາມແຜ່ນ ແລ້ວກະ 5 ແມັດ ເຈັດແຜ່ນເນາະ. ທັງໝົດສັງກະສີຢູ່ໃນນີ້ ລວມທັງໝົດກະຊິຕົກຢູ່ປະມານ 26 ແຜ່ນເນາະ. ແຕ່ວ່າແມັດນີ້ ເຮົາຕ້ອງໄດ້ໄປໄລ່ຢູ່ພຸ້ນກ່ອນເນາະ ວ່າ ກະໜ້າຈະໄລ່ອອກແຫຼະທຸກຄົນເນາະ. ນີ້ເນາະ ເຮົາຈະຄູນ 50 ແມັດ 50 ນີ້ເຮົາຄູນສີ່ເນາະ ຊິຕົກຢູ່ຈັກແມັດຈັກແມັດເນາະ ກະຊິອອກມາເລີຍທຸກຄົນເນາະ. ມື້ນີ້ເຮົາຊິພາພໍ່ຕາໄປຊື້ສັງກະສີຢູ່ຕະຫຼາດເນາະ ເນາະພໍ່ຕາເນາະ. ໂດຍ ໄປເບິ່ງສັງກະສີນຳກັນວ່າເທົ່າໃດ ວ່າດຽວນີ້ເພິ່ນຂາຍແມັດເທົ່າໃດກັນແທ້ເນາະ ສັງກະສີມີແມັດເທົ່າໃດກັນແທ້. ໄປທຸກຄົນ ດຽວເຮົາໄປເບິ່ງນຳກັນເລີຍ. ເອົາ ທຸກຄົນ ຕອນນີ້ບ່າວໄທບ້ານນອກຈະພາພໍ່ຕາເນາະ ໄປຕະຫຼາດບ້ານດົງ ໄປເບິ່ງສັງກະສີນຳກັນວ່າເພິ່ນຂາຍແມັດເທົ່າໃດ. ຕອນນີ້ເຮົາກໍບໍ່ຮູ້ເນາະ ຕ້ອງໄດ້ໄປຖາມຫວຽດນຳກັນເນາະພີ່ນ້ອງ ເພິ່ນຂາຍຈັ່ງໃດຈັ່ງໃດເນາະ. ໄປ ດຽວຂີ່ລົດຈັກໄປເນາະທຸກຄົນ. ນີ້ ຫ່າງຈາກຕະຫຼາດບ້ານດົງຂອງເຮືອນພໍ່ຕາປະມານ 7 ຫຼັກເນາະທຸກຄົນເນາະ. ທຸກຄົນ ຕອນນີ້ກະມາຮອດທີ່ເປັນຫ້າງເນາະ ຫ້າງຂາຍເຄື່ອງນີ້ແຫຼະເນາະ. ເປັນຫ້າງຂອງຫວຽດນາມ ຂາຍເຄື່ອງແບບປະເພດເຫຼັກບໍ ສັງກະສີບໍ ພີ່ນ້ອງ ອຸປະກອນເຮືອນຕ່າງໆເນາະ ມີຄົບເລີຍຢູ່ໃນນີ້ເນາະທຸກຄົນ. ເປັນຂອງຫວຽດນາມເນາະທຸກຄົນເນາະ ມາລົງທຶນເຮັດຢູ່ລາວ. ນີ້ທຸກຄົນເນາະ ໂອ້ ເປັນໝ່ອງຂາຍອຸປະກອນຕ່າງໆເນາະ ສຳລັບເຮັດເຮືອນເນາະພີ່ນ້ອງ ຫຼືວ່າເຫຼັກໂຮງງານເນາະ ມີຄົບເລີຍຢູ່ໃນນີ້ເນາະ. ເຮົາກໍມາຖາມລາຄາກັນແລ້ວເນາະ ກັບຫວຽດເນາະ. ອັນນີ້ດຽວມາໄລ່ກ່ອນທຸກຄົນ. ນີ້ເຂົາເຈົ້າກໍຈັດສົ່ງແບບນີ້ເລີຍເນາະ ແຕ່ວ່າເຄື່ອງຂອງນີ້ຄືວ່າທຸກຄົນ ຢາກແພງໝົດເລີຍເນາະ ແຖວນີ້ແພງໝົດ. ຕອນນີ້ກະບ່າວໄທບ້ານນອກເນາະ ໄດ້ຖາມລາຄາສັງກະສີມາແລ້ວເນາະ ກໍຄືແມັດໜຶ່ງນະ 110,000 ກີບເນາະ ແລ້ວກະທັງໝົດຕົກຢູ່ປະມານ 98.6 ຊັງຕີແມັດເນາະ ສັງກະສີທັງໝົດເນາະ ແລ້ວກະຕົກເປັນເງິນ 10,846,000 ກີບເນາະທຸກຄົນ. ແລ້ວກະເອົາຕະປູຕອກເພີ່ມ 6 ໂລ ຕົກຢູ່ປະມານ 210,000 ເນາະ 210,000 ກີບ ແລ້ວກະລວມທັງໝົດແມ່ນ 11,056,000 ກີບເນາະ ທັງໝົດທຸກຄົນເນາະ. ຫວຽດໄດ້ເຊັນເປັນທີ່ລຽບຮ້ອຍໃຫ້ແລ້ວເນາະ. ວັນນີ້ບ່າວໄທບ້ານນອກກະມີແຕ່ວ່າຊິຖ້າຮັບເອົາຢູ່ເຮືອນເນາະ ທຸກຄົນເນາະ. ເອົາ ທຸກຄົນ ຕອນນີ້ແມ່ນຫວຽດເພິ່ນມາສົ່ງສັງກະສີໃຫ້ເນາະ ເພິ່ນມາສົ່ງໃຫ້ແລ້ວເນາະ. ນີ້ເຮືອນຢູ່ທີ່ເຮືອນພໍ່ຕາແຫຼະທຸກຄົນ. ດຽວຈັກໜ້ອຍເຮົາມານັບນຳກັນວ່າທັງເບິດແມ່ນຈັກແຜ່ນເນາະ. ສ່ຽວຮູ້ພາສາລາວເນາະ? ເຈົ້າຮູ້ເນາະພາສາລາວ? ຮູ້ແລ້ວ ຢູ່ຫຼາຍປີແລ້ວ ເຮັດວຽກຢູ່ລາວຫຼາຍປີແລ້ວ ຮູ້ແລ້ວ. ເຮົາແລ້ວບໍ່ຮູ້ພາສາເຈົ້າເນາະ. ເຈົ້າຂັບລົດມາສົ່ງຕະຫຼອດບໍ່? ເຈົ້າຕະຫຼອດບໍ່ມາສົ່ງ? ໂອ້ ຖືວ່າໜັກພໍສົມຄວນ. ໂອ້ຍ ຂ້ອຍຈົນໄປນຳຫາສອງເທື່ອພຸ້ນ ຄິດວ່າບໍ່ມາສົ່ງແລ້ວມື້ນີ້. ໄດ້ຫວາ ໄດ້ຂາຍເບີ ໄປກໍໃຊ້ແບບນັ້ນ ຂຶ້ນນີ້ເລີຍ. ຢູ່ນີ້ຍາກເວລາເຂົາເອົາມານີ້ ເອົາ ເຮັດອະໄລກໍໄດ້ ເຮັດອະໄລກໍໄດ້ ເຫັນບໍ່? ຫົວໜ້າບອກ ເຮັດອະໄລກໍໄດ້. ຕອນນີ້ຄືບ່າວໄທບ້ານນອກສັ່ງສັງກະສີໃຫ້ມື້ນີ້ຖືວ່າຄົບເນາະ ສັ່ງແບບຄົບເລີຍເນາະ ເຮືອນລຳພໍ່ຕານີ້ເນາະ ແທກລຽບຮ້ອຍແລ້ວເນາະ ນີ້ຖືວ່າຈົບເລີຍ. ອັນນີ້ຄືໃບບິນເງິນເນາະ ລວມທັງໝົດສິນຄ້າເນາະ ພວກສັງກະສີ ແລ້ວກະຕະປູເນາະ ທີ່ເຮົາສັ່ງຊື້ໃນມື້ນີ້ເນາະ. ສັງກະສີແມ່ນຄົບເລີຍເນາະ ແລ້ວກະຕະປູເອົາປະມານ 6 ໂລກ່ອນ ແລະ ເງິນທີ່ຕ້ອງຈ່າຍກະປະມານນີ້ແຫຼະ 11,056,000 ກີບເນາະ ທັງເບິດ. ເອົາ ຈົບບັດນີ້. ໂອ້ ຫົວໜ້າຢືນລ້າໆ ເຂົາກໍບໍ່ໃຫ້ຢູ່ລ້າໆແລ້ວ ຊ່ອຍກັນແລ້ວເນາະ ມານຳກັນ. ກະລິນ ຢອງຢາກະລິນ ຢອງນັ້ນນະ ເພີ່ມດັບຢາເມັນ. ຄັບ 11 ລ້ານມາສ່ຽວ. ຈັບກ່ອນ ໃສ່ລະເງິນ ແມ່ນເຮຍແລ້ວຈັກ. ເອົາ ພໍ່ຕາ ຍົງໄວ້ ພໍ່ຕາ ຈັບເງິນກ່ອນ ຈັບເງິນກ່ອນ. ໂອ້ ຍົງກ່ອນ ແຍະແລ້ວຫາ ສີ່ ນັບກ່ອນເຊີ. ນັບ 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 ນັບ. ວັນຫົກຈຸກເລີຍ ມັນຄຸນ. ເທົ່າໃດ? 4 ລ້ານເນາະ. 8 ລ້ານ 8 ລ້ານ. ເຈັດ ແປດ ເກົ້າ 10. 9 ລ້ານ. 10 ລ້ານບໍ່? ເຈັດ ແປດ 10 ໝົດເລີຍ ສ່ຽວເອົາບາດດຽວເນາະ. ໂທ້ ເງິນບັກໃຫຍ່ເອົາບາດດຽວເບິດເລີຍ. ເບິດ ໄປຢູ່ນຳເຮັດເບິດບາດນີ້. ໂອເຄບໍ່? ຄົບບໍ່ມື້ນີ້? ຄົບແລ້ວ ຂອບໃຈ. ໄດ້ເດີ ເມືອເດີ. ໂອເຄ ໂອເຄ ຂອບໃຈ ຂອບໃຈ. ຮຽບຮ້ອຍເນາະ ເງິນເປັນກຳເປັນກ້ອນ ກ້ອນບັກໃຫຍ່ສ່ຳຂາເບິດເນາະ ເຫຼືອແຕ່ໃຈບິນໃບດຽວນີ້ເນາະທຸກຄົນເນາະ. ໂອເຄ ວັນນີ້ພໍ່ຕາແມ່ຕາກຳລັງຂົນສັງກະສີຂຶ້ນເຮືອນເນາະ ເພາະວ່າເອົາໄວ້ຢູ່ລຸ່ມກະຢ້ານຊິມີໂຈນມາລັກໄວ້ຈັກແຜ່ນໜຶ່ງ ກະຮຽບຮ້ອຍແລ້ວນະທຸກຄົນ. ແຜ່ນລະ ເມັດໜຶ່ງ 110,000 ກີບເນາະ. ຖ້າເພິ່ນລັກເອົາປະມານນີ້ ໂຕຍາວໆ 9 ເມັດນີ້ກໍປະມານ 900,000 ເນາະ. ຕອນນີ້ກໍຄືຕ້ອງເອົາໄວ້ດີໆເນາະທຸກຄົນ. ແລະກະສັງກະສີໂຕນີ້ເນາະ ທາງໂຮງງານເພິ່ນຈະຮັບປະກັນ 5 ປີເນາະ. ຖ້າສີມັນອອກເນາະ ເພິ່ນກໍຈະມາປ່ຽນຄືນໄດ້ ເພິ່ນວ່າເນາະ. ຖ້າສີມັນອອກນະ 5 ປີນະທຸກຄົນເນາະ. ຖືວ່າໂອເຄຢູ່ເນາະ ໂຮງງານຫວຽດນາມນີ້ເນາະ ເພິ່ນຮັບປະກັນຢູ່ 5 ປີເນາະ. ສີມັນອອກມາປ່ຽນຄືນໄດ້ໂລດ ເພິ່ນວ່າ. ແບບນີ້ກໍໜ້າຈະໄດ້ເນາະ ໂອເຄຢູ່. ແຕ່ຖ້າຊື້ແບບໃນຮ້ານແບບຈີນນະທຸກຄົນເນາະ ຊື້ຫຍັງກະມັນບໍ່ໄດ້ຮັບປະກັນຈັກຢ່າງໃນຈີນເນາະ ບໍ່ຍອມຮັບປະກັນເລີຍ ເພາະວ່າມັນຮູ້ຢູ່ແລ້ວວ່າເຄື່ອງມັນເປັນເຄື່ອງປອມເນາະ ເປັນເຄື່ອງ ຊິວ່າຈັ່ງໃດວະ ເຄື່ອງປະກອບ ເຄື່ອງປອມ ແລະ ປອມແປງຫັ້ນແຫຼະ ມັນເລີຍບໍ່ກ້າຮັບປະກັນເນາະ. ປະເພດຮ້ານຈີນເດີທຸກຄົນເດີ ບໍ່ວ່າອີ່ຫຍັງຕ່າງໆເນາະ ສະເພາະໃນຮ້ານຈີນນະ ມັນຈະບໍ່ຮັບປະກັນທຸກຢ່າງເລີຍເນາະ ຖ້າຊື້ຂາຍນຳຄົນຈີນ. ແຕ່ຄົນຫວຽດນີ້ຍັງດີເນາະ ມັນຮັບປະກັນໃຫ້ເນາະ ມັນໜ້າຈະໂອເຄເນາະ. ມາທຸກຄົນ ດຽວຊິແບກຊ່ວຍເນາະ ບັດນີ້ເນາະ. ພໍສົມຄວນທຸກຄົນເອີຍ. ເອົາເດີ. ເອົາ ເອົາ ໂອເຄທຸກຄົນ ເຈີ ທຸກຄົນ ຕອນນີ້ເຮົາກະໄດ້ຊື້ສັງກະສີເນາະ ມອບໃຫ້ພໍ່ຕາເປັນທີ່ຮຽບຮ້ອຍແລ້ວ. ເງິນທີ່ຈ່າຍທັງໝົດກະນີ້ແຫຼະເນາະ ຕາມບິນນີ້ເລີຍເນາະ. ສັງກະສີຕົກຈັກແມັດກະນີ້ເນາະ ນີ້ເນາະ 98.6 ຊັງຕີແມັດນີ້ເນາະ ສັງກະສີທັງໝົດ ແລະເງິນຈ່າຍທັງໝົດເນາະ 11,056,000 ກີບເນາະ ລວມທັງຕະປູເນາະ ຕະປູ 6 ກິໂລ ອັນນີ້ເນາະ ນີ້ຕະປູຕອກສັງກະສີເດ້ ນີ້ເນາະ ຕະປູຕົວນີ້ເນາະ ເປັນຕະປູຕອກສັງກະສີເນາະ ຕົວນີ້ ຕະປູ 6 ກິໂລ ລວມທັງຕະປູກັບສັງກະສີກໍຊິໄດ້ປະມານນີ້ເນາະ. ພໍ່ຕາຊິມຸງມື້ໃດ? ໂດຍ ມື້ອື່ນແຫຼະ ມື້ອື່ນ. ໂດຍ ໂອເຄ ແລ້ວເຈົ້າມຸງມື້ອື່ນກໍຈັດການເລີຍ ມື້ອື່ນ. ຕະປູກໍເອົາມາເປັນທີ່ຮຽບຮ້ອຍແລ້ວກໍຈະມຸງເລີຍເນາະ. ມີໃຜມາຊ່ອຍແດ່ມື້ອື່ນ? ລູກນ້ອງມາຊ່ອຍ ພີ່ນ້ອງຫັ້ນບໍ່? ພີ່ນ້ອງເຄີຍ ພີ່ນ້ອງກັບລູກເຂີຍ ຜູ້ທີ່ມາເຮັດຊ່ອຍແຕ່ເກົ່າຫັ້ນ ໂດຍ ສາມຄົນຫັ້ນ. ໂດຍ ມື້ອື່ນກໍມີພີ່ນ້ອງເພິ່ນມາຊ່ອຍນະ ພີ່ນ້ອງ ຝົນຊິຕົກແລ້ວເນາະ. ນີ້ແຫຼະ ເພາະວ່າບ່າວໄທບ້ານນອກຊິຝາກໃຫ້ພໍ່ຕາເພິ່ນຈັດການເຮັດເນາະມື້ອື່ນ ແລ້ວກະໃຫ້ມອບສັງກະສີໃຫ້ເພິ່ນແລ້ວ ໃຫ້ເພິ່ນຈັດການເຮັດເນາະພີ່ນ້ອງ. ເພາະວ່າບ່າວໄທບ້ານນອກກໍຕ້ອງໄດ້ເດີນທາງ ໄປຊອກຫາເງິນຫາຄຳນີ້ແຫຼະພີ່ນ້ອງເອີຍເນາະ. ຖ້າຢູ່ເຮືອນກໍຈັກຊິເອົາຫຍັງມາກິນພີ່ນ້ອງເນາະ. ທາງຄອບຄົວກໍຍັງລຳບາກຄືເກົ່າແຫຼະ ກໍບໍ່ຕ່າງຈາກຄອບຄົວພໍ່ຕາດອກພີ່ນ້ອງ. ບ່າວໄທບ້ານນອກຕ້ອງໄດ້ເດີນທາງໄປຫາຊື້ຂາຍນີ້ແຫຼະເນາະພີ່ນ້ອງ. ມານຳພີ່ນ້ອງ ມາແຕ່ຫວຽດແຫຼະພີ່ນ້ອງ. ມື້ອື່ນບ່າວໄທບ້ານນອກກໍໄດ້ເດີນທາງເນາະ ຊິປະໃຫ້ເພິ່ນມຸງຜູ້ດຽວເນາະ. ຖ້າເພິ່ນບໍ່ພໍຫຍັງໃຫ້ເພິ່ນຈົດໄວ້ ແລ້ວກະໂທມາບອກບ່າວໄທບ້ານນອກໄວ້ເນາະ ແລ້ວບ່າວໄທບ້ານນອກຊິລົມຜູ້ໃຫຍ່ເນາະທຸກຄົນ. ເອົາ ສຳລັບຄລິບນີ້ຂໍລາໄປກ່ອນພີ່ນ້ອງ. ຂອບໃຈຫຼາຍໆ ຂອບໃຈເນາະ.